ກັບຜັກກູດ. ໂອ້ ຍັງງາມເດ້ເນາະ ຍັງບໍ່ມີຄົນເກັບ. ນີ້ເຮົາຊິລົງມາພີ້ລະ ເຮົາເກັບຕາມຫ້ວຍເນາະ. ຜັກກູດນີ້ຍັງມີຫຼາຍເດີ ຜັກກູດນະ ເຮົາມາແປັບດຽວບໍ່ຮອດຊົ່ວໂມງ. ນີ້ ບໍລິເວນເຂດນີ້ນະ ຜັກກູດຍັງມີຢູ່ ຜັກກູດ. ຈັກໜ້ອຍເຮົາຊິເກັບ ແລ້ວກະຊິໄປຄົວກິນເນາະ. ໃນຊ່ວງກັກໂຕເນາະ ຊ່ວງບ້ານເມືອງວິກິດກັບພະຍາດໂຄໂຣນາເນາະ ເຮົາກະຕ້ອງມາເກັບຜັກ ນີ້ ເກັບຜັກກູດ ແລ້ວກະເຮົາຊິເອົາໄປຄົວກະໄດ້ເນາະ ເອົາໄປຄົວໃສ່ໄຂ່ເນາະ ຫຼືວ່າເຮັດຫຼາຍວິທີກິນ. ເຮົາມັກແບບໃດ ເຮົາເຮັດກິນແບບນັ້ນໄດ້ເລີຍ.ນີ້ໄດ້ຫຼາຍຢູ່. ເອ ຕະແບະ ຄິດຮອດແບະເຮົາຢູ່ເຮືອນເລີຍ. ໂອ້ ກູນໂຫດ. ໂອ້ຍ ງາມແທ້ ຜັກກູດ. ໂອ້ຍ ຢາກກິນແກງອອບອນເລີຍ ອັນນີ້ນະ. ນີ້ ເອົາໄປແກງສົດນ້ຳ ຄວາມແຊບ. ພໍ່ແມ່ນ້ອງບອກວ່າອ້າຍຊິລວຍ. ອຸດົມສົມບູນແທ້ ລືມໄລ່ບ້ານປ່າ.ແບະ ຄິດຮອດແບະເຮົາຢູ່ເຮືອນແລ້ວ. ຄຸນລະນາດ ຊື່ຜາ. ໂອ້ ນ້ຳນີ້ຄວາມໃສ ຄວາມສະອາດ ຄວາມງາມເນາະ. ຖ້າວ່າເບິ່ງຕອນແລງກ່ອນ ຄັນເຮົາມີເວລາແລ້ວ ຊິຊອກໜ້າຍິງປາ ແລ້ວກະມາຍິງຕອນກາງຄືນເລີຍ. ກະຊິບໍ່ໄດ້ຫຼາຍດອກ ແຕ່ວ່າຊິໄດ້ປະມານພໍກິນນີ້ແຫຼະ ຄັນເຮົາໄດ້ໄປ. ເຫື່ອແຕກເລີຍ ເກັບຜັກ. ໂອ້ ຄວາມຄັກໃນດິນເຂດນີ້ນະ ຄືຄວາມຝັນເຮົາມັກເລີຍ. ຄັນມີດິນແລ້ວກະແບບນີ້ ແລ້ວຟາກນີ້ລະເປັນຫ້ວຍນ້ຳເນາະ ນ້ຳບໍ່ໃຫ້ມັນເປັນນ້ຳໃຫຍ່ ນ້ຳປະມານນີ້ແຫຼະ ຫ້ວຍປະມານນີ້ແຫຼະ. ເອົາປູກຝັງລ້ຽງສັດນີ້.